ຕົວນັ້ນພື້ນອັນນັ້ນກັບໄມ້ອັນດຽວກັນບໍ່ ຢູ່ໃນນະ? ອັນນີ້ບໍ່? ແມ່ນ. ເບື້ອງນີ້ຍັງບົງຢູ່ລຸ່ມ ຢູ່ເທິງນີ້ ມັນເປັນໄມ້ ໄມ້ຢູ່ປ່າ. ເອົາ ແຕ່ວ່າຕົວລຸ່ມນັ້ນເປັນໄມ້ຢາງບົງຄືກັນ? ໂດຍ ໄປຖາກຢູ່ສວນເຂົາເລີຍນີ້ ແລ້ວກໍແກ່ມາເຮືອນ. ເອີ ຖາກຄາສວນເລີຍ. ເຮົາອາໄສເອົາພື້ນມັນຈັ່ງຊີ້ແຫຼະເນາະ. ໂດຍ. ເອີ ຢາງມັນໃຫ້ເຂົາເຈົ້າເນາະ. ໂດຍ. ພວກກາບພວກເປືອກມັນນະພີ່ນ້ອງ ມັນຂາຍ. ເຮົາຢູ່ໃກ້ກໍໄດ້ຍິນສຽງເນາະ. ຮະ? ວ່າຄັນຢູ່ໃກ້ກໍໄດ້ຍິນສຽງບໍ່? ໄດ້ຍິນ. ເຮີ້ຍ ລຳມັນເລີຍເນາະ ເຮີ້ຍເນາະ. ເອົາບໍ່ຕົວນີ້? ເອົາເຂົ້າບໍ່ຕົວນີ້? ເອົາໄວ້ກ່ອນ. ຮະ? ເອົາໄວ້ກ່ອນຕົວນີ້. ໂອ້ຍ ເອົາເຂົ້າແລ້ວໄດ້ ຜົວໃໝ່ຊ່ອຍນີ້ ຊິເອົາເຂົ້າໄດ້ບໍ່? ໜ້າດ່າເລີຍ ເອົາກະປູດໃນເພ ໃນປູດເຕົາກະເດົາລະໄພ. ເອີ ແມ່ວ່າເອົາໄວ້ນີ້ກ່ອນ. ຮະ? ໄວ້ນີ້. ເອົາໄວ້ນີ້ບໍ່? ໂດຍ ເອົາໄວ້ບ່ອນນັ້ນກ່ອນ. ເອົາໄວ້ຮ້ອນອີກ. ເອົາໄວ້ບ່ອນນັ້ນກ່ອນ. ເອີ ມາຊັ້ນ ນຶກວ່າເອົາເຂົ້າໃນໄດ້ຊິໂຈມຊ່ອຍ. ອຶບ ອັນນີ້ເອົາແຍກໄວ້ກ່ອນເນາະ. ໂດຍ. ປຶບ. ກ້ວຍຢູ່ທາງນັ້ນກໍໄດ້ພີ່ນ້ອງເອີຍ. ເປີດມາກໍບໍ່ໄດ້ຢຸດໄດ້ຢ່ອນ ຄັດເອົາໂຕຊື່ໆຕົງໆໄດ້ ລາວກໍໄດ້ເນາະ. ຫຼາຍຜູ້ຫຼາຍຄົນເນາະ ຫຼັງຈາກທີ່ໄດ້ເຫັນທາງບ່າວຕູນລົງຄລິບໄປເນາະ. ໂອ້ຍ ບ່າວຕູນເດີວ່າຊັ້ນ ເບິ່ງເດີ ມີແຕ່ວ່າຊິໄດ້ນອນປີ້ນກວບຫົວນີ້ພໍແຮງແລ້ວວ່າຊັ້ນເນາະ. ຕຽງຂອງນ້ອງລາ ຫຼືວ່າທາງນ້ອງຫຼອກແຄເຮົາ ຖືວ່ານີ້ແຫຼະ ລາວວ່າມັນບໍ່ມີຕຽງ ເອົາອັນນີ້ໄປນັ່ງກ່ອນ ລາວວ່າ ພໍດີແທ້ໆ ລາວວ່າເນາະ. ເອົາ ພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີ. ໂດຍ ສະບາຍດີ. ແຕ່ເຊົ້າພຸ້ນບໍ່ນ້ອງ? ໂດຍ. ປາດໂທ້ ຊິແລ້ວແລ້ວບໍ່ເຮີ້ຍ? ຍັງ. ຍັງບໍ່? ຍັງຫຼາຍ ຍັງຫຼາຍຢູ່ເນາະ. ໂດຍ. ເບິ່ງເດ້ພີ່ນ້ອງເອີຍ. ຫາຄັດເອົາລຳມັນຊື່ໆບໍ່? ເອົາຕົວໃດແບບວ່າໃຫຍ່ໃສ່ກ່ອນ. ໂອ້ ເອົາຕົວໃຫຍ່ລົງກ່ອນ. ໂດຍ. ຊື່ນຳແດ່ກໍແມ່ນແຫຼະເນາະ. ໃສ່ແຕ່ເຊົ້າພຸ້ນລາວກໍໄດ້ເນາະ. ມາຊັ້ນບາດນີ້ພີ່ນ້ອງ ຊິຊ່ອຍຄືເກົ່າຫັ້ນແຫຼະເນາະ. ຊິຊ່ອຍຄືເກົ່າຫັ້ນແຫຼະ ບ່າວຕູນກໍໄດ້. ກິນເຂົ້າແລ້ວບໍ່? ກິນເຂົ້າ. ແມ່ຍັງເຮັດກິນຢູ່. ໄດ້ຫຍັງກິນນະ? ກະດູກໝູ ຊື້ເງິນບ່າວນິວເອົາໃຫ້ວ່າ. ໂອ້ ກະດູກໝູ. ເອີ ບໍ່ມີອາຫານກິນ. ໂດຍ. ໄປຊື້ຂອງກິນ. ແໝ ພີ່ນ້ອງເອີຍ ຂໍອະນຸຍາດອອກເຄືອອອກແຮງຊ່ອຍທາງນ້ອງເພິ່ນກ່ອນເນາະ. ຕົວນ້ອຍນະເອົາໄວ້ເທິງຊິບໍ່? ໂດຍ ຖ້າມັນເຕັມເອົາໄວ້ບ່ອນອື່ນ. ເອີ ເອົາຜັກຊີລີນະ ພໍໄດ້ມາຕົ້ມເອົາ ຖືວ່າຝາກ. ໂດຍ ຂອບໃຈເດີ. ໂດຍ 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 ບໍ່ເປັນຫຍັງເນາະ. ເອົາ ໜິບມາຕຶບອ້າຍແດ່ ແຖມຊິບໍ່ໄດ້ຍິນ. ໂດຍ. ພີ່ນ້ອງເອີຍ ສະບາຍດີອີກຮອບເດີພີ່ນ້ອງເດີເນາະ. ບ່າວຕູນຊິຕຽງໄດ້ ໃຫ້ນ້ອງເພິ່ນມາລ້ຽງຢູ່ໃນພີ້ແຫຼະ. ເບິ່ງ ດຽວອ້າຍຊິຄັດໃຫ້ທາງນອກ. ເອີ ເຈົ້ານັ້ນລ້ຽງຢູ່ໃນ. ໂດຍ ເລືອກເອົາໂຕໃຫຍ່. ໃຫຍ່ບໍ່? ໂດຍ ເອົາ ໃຫຍ່ ໃຫຍ່ສຸດເລີຍບໍ່? ບໍ່ ຮະ? ອັນນີ້ປະຢູ່ນີ້ແຫຼະ. ໄວ້ນີ້ບໍ່? ໂດຍ. ໂອ້ ວ່າໃຫຍ່ ເອົາໂຕນີ້ແລ້ວ. ເອົາມັນໃຫຍ່ເນາະ. ເອົາ ໂອເຄ ເບິ່ງຊິໃຫ້ ໂອ້ ໃຫຍ່ໆ ວ່າຊັ້ນ ໃຫຍ່ ໃຫຍ່ຊັ້ນກໍເອົາບໍ່? ໂດຍ. ເອີ ເອົາ ໃຫຍ່ຊັ້ນກໍເອົາ. ຂໍໃຫ້ແຕ່ມັນໃຫຍ່. ໂດຍ. ເນາະ ເອົາ ເປັນຫຍັງເຖິງເລືອກເອົາແຕ່ໂຕໃຫຍ່? ເພາະວ່າໂຕໃຫຍ່ ໂຕນ້ອຍສຳບາຍ ເຮົາຊິດັງກ່ອນ. ໂອ້ ເອີ ໂຕນ້ອຍ ຄັນວ່າເອົາໄວ້ຢູ່ລຸ່ມໂຕນ້ອຍນັ້ນ ຢ້ານປວກມັນກິນຫັ້ນ. ອາໄສຕົວໃຫຍ່ໄວ້ເທິງນີ້. ໂດຍ ມັນໄວ້ລຸ່ມນີ້ເນາະ. ກິນເຂົ້າ ກິນເຂົ້າກໍໄດ້ກະດູກໝູແມ່ນບໍ່? ເອົາ ເຮັດໂລດ ເຮັດໂລດ. ອຶບ ແຕ່ລ້ຽງຢູ່ນີ້ມັນງ່າຍຢູ່ເນາະເຮີ້ຍເນາະ. ໂດຍ. ລ້ຽງຢູ່ນີ້ງ່າຍຢູ່. ຂົນມາແຕ່ພຸ້ນເດ້ ມັນຢູ່ໄກ. ໂດຍ ອັນນີ້ໄຄແນ່. ຕົວນ້ອຍໆ ແບບວ່າ ອາໄສແບບພໍໄດ້ອັນນີ້ນະນີ້ເນາະ ມັນຢູ່ເທິງແດ່ ເວລາມັນແຫ້ງມັນກໍເອົາໄປຫຼັງງ່າຍ. ໂດຍ ອັນນີ້ຄັນຍາມຝົນຕົກນີ້ຍາກ ເຮົາເອົາໄວ້. ຍາກບໍ່? ໂດຍ ຢາງໂບງ ຄັນແບບວ່າໄມ້ອື່ນນັ້ນໄດ້ ອັນນີ້ໄມ້ຢາງໂບງມັນຍາກ ມັນມີຢາງນຳ. ມີຢາງມັນ. ໂດຍ. ເກັບທ້ອນໄວ້ຊ່ວງເຊົ້າໆເນາະ ໂດຍ ເວລາເພິ່ນແດດອອກພັດຮ້ອນ. ຮະ? ວ້າວ ພື້ນນີ້ສະບາຍ ເຂົາໄປຖອກຢູ່ບ້ານນີ້. ຊຸດກ່ອນນີ້ລາແກ່ເອງເລີຍ. ບໍ່? ເຮືອນນ້ອງກໍມີແຫຼະ ຖອກຢູ່ເລີນພໍດີເນາະ. ໂດຍ. ມັນງ່າຍຄືວ່າຫັ້ນແຫຼະ ມີເລີນເດ້. ອຶບ ເຮັດອັນໂຕະເຮັດຫຍັງກໍໄດ້ເດ້ນີ້ເນາະ ເນາະ ໄດ້ບໍ່ລະ? ອີຫຍັງເກາະ? ເຮັດໂຕະນັ່ງນີ້. ໄດ້. ໄດ້ເດ້ນີ້ເນາະ. ໂດຍ. ໂຕະຄືເປັນໂຕະນັ່ງເລີຍ. ບໍ່ເປັນ ຊຸດກ່ອນນີ້ ຮະ? ເສົາ ຫົກເສົາ ນ້ອງພາກນຳເຂົາ ແບບວ່າໂຕໃຫຍ່ເຫັນສ່ຳນີ້ເຫັນ. ແລ້ວກະວ່າຊິເຮັດເສົາ ແບບວ່າສະບາຍນັ່ງອີຫຍັງ ແຕ່ກະບໍ່ເປັນເຮັດ ແມ່ກໍເລີຍຈຸໄຟໝົດ. ເຮັດບໍ່ເປັນ. ໂດຍ. ໄດ້ເນາະ ຊິແລ້ວພີ່ນ້ອງ ມັນບໍ່ມີຜູ້ຊາຍເນາະ. ໂດຍ. ບໍ່ມີຜູ້ນຳພາ ຜູ້ພາເຮັດນີ້ມັນໂດດຍາກຄືເວົ້າຫັ້ນແຫຼະ. ງາມອີ່ຫຼີເສົາຊຸດກ່ອນນະ. ມີແຕ່ງາມໆ ແບບວ່າໄປເລືອກຢູ່ສວນເດ້ຫັ້ນ. ແລ້ວແບບວ່າເຂົາເອົາມາ ແລ້ວກະໃຫ້ເຂົາແກ່ເລີຍ. ເຂົາເອົາມາຍັງໂບງເຂົາ. ອຸດສ່າເລືອກ ມີແຕ່ລຳງາມໆຕິ ມີແຕ່ອັນຄັກໆຕິ. ໂດຍ ຊຸດກ່ອນ ມາແລ້ວບໍ່ໄດ້ຊ້ຳ ເຮັດບໍ່ເປັນຊ້ຳ. ເຮັດບໍ່ເປັນ. ຕາຍເນາະ. ວ່າສະບາຍແລ້ວນັ່ງອັນນີ້ ອຸດສ່າເລືອກຢູ່ສວນເຂົາແທ້ໆ ກໍຍັງບໍ່ໄດ້. ແລ້ວກັນເນາະ. ບໍ່ໄດ້ ເພາະວ່າເຮົາເຮັດບໍ່ເປັນນັ້ນແລ້ວ. ຕົວນັ້ນພື້ນອັນນັ້ນກັບໄມ້ອັນດຽວກັນບໍ່ ຢູ່ໃນນະ? ອັນນີ້ບໍ່? ແມ່ນ. ເບື້ອງນີ້ຍັງບົງ ຢູ່ລຸ່ມຢູ່ເທິງນີ້ ມັນເປັນໄມ້ ໄມ້ຢູ່ປ່າ. ເອົາ ແຕ່ວ່າຕົວລຸ່ມນັ້ນເປັນໄມ້ຢາງບົງຄືກັນ? ໂດຍ ໄປຖາກຢູ່ສວນເຂົາເລີຍນີ້ ແລ້ວກໍແກ່ມາເຮືອນ. ເອີ ຖາກຄາສວນເລີຍ. ເຮົາອາໄສເອົາພື້ນມັນຈັ່ງຊີ້ແຫຼະເນາະ. ໂດຍ. ຢາງມັນໃຫ້ເຂົາເຈົ້າເນາະ. ໂດຍ. ພວກກາບພວກເປືອກມັນນ່ະນະພີ່ນ້ອງ. ມັນຂາຍແບບໃດນ້ອງອັນນີ້ ເປືອກມັນນີ້? ເຂົາຂາຍເປັນໂລ. ຂາຍເປັນໂລ. ໂດຍ. ໂລ ນີ້ບ່ອນໂຮງງານບ່ອນນີ້ກໍເຂົາຊິຊື້ຢາງບົງ ເຂົາວ່າ. ອັນທີ່ເພິ່ນກຳລັງສ້າງນີ້ເດ້. ໂດຍ. ໂອ້ ນ້ອງກໍບໍ່ຮູ້ວ່າໂລເທົ່າໃດ. ບໍ່ໄດ້ຊ່າງຖາມບໍ່? ເພາະວ່າບໍ່ເຄີຍຂາຍ. ແຕ່ກີ້ຊິຂາຍໃຫ້ຢູ່ຫວຽດ ແບບວ່າຢາງບົງລຸ້ນຫ້າຢູ່ປ່າຫັ້ນ ມັນເປັນໃບ ມັນເປັນໃຫຍ່ ຈັກຢາງບົງອີ່ຫຍັງເກາະ. ໄປຖາກຢູ່ປ່າ ແລ້ວຄັນວ່າຕາກແຫ້ງແລ້ວ ຫວຽດເປັນຄົນຊື້ຢູ່ນີ້. ໂອ້ ໂລ 500. ໂລນະ? ໂດຍ. ຕໍ່ໂລຫັ້ນບໍ່? ໂດຍ. ໂລໜຶ່ງ 500 ກີບ. ໂດຍ 500 ແລະ 1000 ຄັນຂຶ້ນ. ຄັນຂຶ້ນແຮງ 2000 ສູງສຸດແລ້ວແຕ່ກີ້. ສູງສຸດແລ້ວບໍ່ ຄັນໂລ ໂດຍ 2000 ນະ? ເອົາມາແຕ່ປ່າພໍແຮງ ມັນໄກ ແຖວບ້ານກໍບໍ່ມີອີກ. ເຮົາຕ້ອງໄປເລາະຖາກຢູ່ປ່າ. ເພື່ອຊິໄດ້ເຕັມກະເປົານີ້ ໂອ້ຍ ໝົດມື້ກໍຍັງບໍ່ໄດ້. ຄັກແນ່ ເລີຍ ເປັນມື້ທີ່ບໍ່ໄດ້. ໄມ້ຢາງບົງວ່າຊັ້ນ ຂາຍເປືອກມັນ ໂຕໃຫຍ່ໆ. ຫາກແຕ່ວ່າແບບຊີ້ນີ້ຂູດຍາກເດ້ເນາະ. ໂດຍ ແບບນີ້ນະ ແບບວ່າມັນເປັນຕາເປັນຫຍັງຈັ່ງຊີ້. ໂດຍ ຂູດຍາກໄດ໋ ກະຕູກະຕີນ ບໍ່ແມ່ນຫຍັງ ທາງອ້າຍເຄີຍລອງແລ້ວເທື່ອໜຶ່ງ ຂູດຢູ່ເຮືອນນ້ອງກອງມີນະ ໂອ້ຍ ວ່າ ຄັນບໍ່ເຄີຍເຮັດແຮງກະແຕກອີກຍາກ ແບບວ່າເຮົາຊິຂູດແບບໃດມັນກໍບໍ່ເຂົ້າ. ແມ່ນ ຂູດໄປໜຶ່ງຕິດຕາມັນ ໜຶ່ງຕິດຕາມັນ ໂອ້ຍ ແລ້ວວ່າ ນ້ອງໃຈດີ ວ້າ ບໍ່ເຄີຍວ່າ ເພາະວ່າລຳກ້ຽງນະຂູດງ່າຍເນາະ. ໂດຍ ລຳມັນກ້ຽງນັ້ນຂູດງ່າຍ. ລຳກ້ຽງນະຂູດງ່າຍ ໄລ່ໄວພ້ອມນະ. ໄວແບບນັ້ນ ນີ້ແບບນີ້ກໍສະບາຍ. ງ່າຍໜ້ອຍໜຶ່ງ. ນີ້ ໄດ້ເຮືອເດ້ບາດນີ້ ຈ້ະ ປ້າ ໂຕນີ້ຕົ້ນໜຶ່ງເລີຍໂຕນີ້. ເອົາ ຂໍອະນຸຍາດເດີພີ່ນ້ອງເດີ ໂກ້ງໆກ້ວຍລະ ທາງຫຼັງພຸ້ນ ຕັ້ງກ້ອງໄວ້ມຸມນັ້ນ ບ່າວຕູນກໍໄດ້. ເຮົາຢູ່ໃກ້ກໍໄດ້ຍິນສຽງເນາະ. ຮະ? ວ່າຄັນຢູ່ໃກ້ກໍໄດ້ຍິນສຽງບໍ່? ໄດ້ຍິນ. ເຮີ້ຍ ລຳມັນເລີຍເນາະ ເຮີ້ຍເນາະ. ເອົາບໍ່ໂຕນີ້? ເອົາເຂົ້າບໍ່ໂຕນີ້? ເອົາໄວ້ກ່ອນ. ຮະ? ເອົາໄວ້ກ່ອນໂຕນີ້. ໂອ້ຍ ເອົາເຂົ້າແລ້ວໄດ໋ ຜົວໃໝ່ຊ່ອຍນີ້ ຊິເອົາເຂົ້າໄດ້ບໍ່? ນະ ນະ ເລີຍ ເອົາກະປູດໃນເພ ນາຍປູດເຕົາກະເດົາລະໄພ. ແມ່ວ່າເອົາໄວ້ນີ້ກ່ອນ. ຮະ? ໄວ້ນີ້. ເອົາໄວ້ນີ້ບໍ່? ໂດຍ ເອົາໄວ້ບ່ອນນັ້ນກ່ອນ. ເອົາໄວ້ຮ້ອນອີກ. ເອົາໄວ້ບ່ອນນັ້ນກ່ອນ. ມາຊັ້ນ ນຶກວ່າເອົາເຂົ້າໃນໄດ້ຊິໂຈມຊ່ອຍ. ອັນນີ້ເອົາແຍກໄວ້ກ່ອນເນາະ. ໂດຍ. ໂອ້ຍ ລຳຕົ້ນໜຶ່ງເຕັມໆເລີຍໂຕນະ. ພັກຜ່ອນກ່ອນ ເມື່ອຍ. ຮະ? ພັກຜ່ອນກ່ອນ. ບໍ່ ເອົາເບິດແລ້ວນີ້ ນີ້ໜ້ອຍດຽວໜຶ່ງວະ. ຊື່ຍາວນີ້ຄັກຢູ່ນີ້. ຮ້ອນບໍ່ໂຕນີ້? ຕັດອີກບໍ່? ຕັດກ່ອນ ນ້ອງຊິ ຕັດກ່ອນເນາະ. ໂດຍ. ເພາະວ່າມັນຍາວໂພດ. ເປີດ ເປີດ. ເພິ່ນຕຽມພື້ນໄວ້ ໂອ້ຍ ໄວ້ອັນນັ້ນ ໄວ້ໃຊ້ຍາມໜ້າຝົນນະພີ່ນ້ອງ ໜ້າຝົນໜ້າແລ້ງຈັ່ງຊີ້ແຫຼະ. ຊ່ອຍນ້ອງເພິ່ນກ່ອນ. ກິນນ້ຳກ່ອນຈັກໜ້ອຍອີກ. ນີ້ ພັກຜ່ອນກ່ອນ. ບ້ານ ທາງບ້ານນ້າເພິ່ນບໍ່ເຄີຍ ບໍ່ໄດ້ເຫັນເດ້. ອັນນີ້ບໍ່? ເພິ່ນບໍ່ປູກບໍ່ ຫຼືວ່າແນວໃດ? ບໍ່ໄດ້ເຫັນ. ເຂົາບໍ່ໄດ້ປູກຢາງບົງບໍ່? ຢູ່ ຮະ? ບໍ່ເຫັນ. ເຂົາບໍ່ໄດ້ປູກບໍ່? ນີ້ມາເຫັນຢູ່ພີ້ແລ້ວນີ້. ໂດຍ. ເຕັມນີ້ກໍໄດ້ຫຼາຍເຕີບແລ້ວນີ້ເນາະ. ພີ່ນ້ອງເອີຍ ຮ້ອນ ອາກາດເພິ່ນອົບເອົ້າດີມື້ນີ້. ຖືວ່າຮ້ອນກວ່າມື້ວານນີ້ເດ້. ຮະ? ກິນນ້ຳ ກິນນ້ຳ. ໄປ ມາ ກິນນ້ຳຫ້ວຍ ລອງແຊບຫຼືບໍ່? ຂອບໃຈຫຼາຍໆ. ໂອ້ ຮ້ອນເລີຍພີ່ນ້ອງເອີຍ. ນ້ຳຫ້ວຍບໍ່? ໂດຍ ນ້ຳຫ້ວຍມາແຕ່ພູ. ມັນກະອັນນັ້ນຢູ່ເນາະ. ໂອ້ ຂອບໃຈ ຂອບໃຈ. ເປັນຈັ່ງໃດ? ນ້ຳຫ້ວຍກັບນ້ຳ ປົກກະຕິນີ້ແຫຼະ ມັນກະບໍ່ໄດ້ມີກິ່ນ. ໂດຍ ມັນກະແຊບດີຫັ້ນນະ. ແຕ່ມັນຊິມີອີຫຍັງ ຂຸ່ນໆບໍ່? ຕ້ອງຕອງເລີຍເນາະ. ໂດຍ ຫາຜ້າຂາວມາ ກ່ອນເຮົາຊິໄປໄຮ່ນະ ຜ້າຂາວມາແລ້ວກະຕອງເອົາຂີ້ເຫຍື້ອອອກຫັ້ນນະ. ມີບໍ່ຜ້າຂາວ? ກະມີຜ້າຂາວນັ້ນຄັກ ມີຜ້າຂາວ ກັ່ນຕອງ ກັ່ນກອງຂີ້ເຫຍື້ອເດ້. ຕົວນັ້ນແຫຼະ ເອົາໃສ່ ພື້ນເອງ ຈັບເອງຈັກໜ້ອຍ. ຫາກແຕ່ວ່າໃສເນາະ ໃສອີ່ຫຼີວ່າ ໃສ ແມ່ນ້ຳ ຄັນເຮົາຕອງມັນຊິໃສກວ່ານີ້ອີກ. ຄືແບບວ່າ ກໍຄືນ້ຳອັນນັ້ນທົ່ວໄປນີ້ເດ້ ຄືນ້ຳອະນາໄມເຮົາທົ່ວໄປນີ້ເນາະ. ແຊບແບບນີ້ ໃສ ໃສຄັກ. ແຕ່ແບບວ່ານ້ຳອີຫຍັງ ນ້ຳບາດານນັ້ນບໍ່ແຊບ ອັນນັ້ນ. ໂອ້ຍ ອັນນັ້ນມັນຢາກອອກກິ່ນນະ. ແມ່ນ ມັນອອກກິ່ນແລ້ວເຮົາກິນກໍບໍ່ແຊບ. ມັນຢາກຄາວນະ. ນອກຈາກວ່າຕົ້ມ ຕົ້ມເອົານະໄດ້ ນ້ຳບາດານນະ ຕົ້ມໃຫ້ມັນສຸກກໍກິນໄດ້ຄືກັນ ສະອາດຄືກັນ. ວ່າຊິຕົ້ມກ່ອນກະ ຫິວຕິ ບໍ່ຊິຖ້າ. ດຽວເດ້ ຖ້າມີແຕ່ໂຈມກະຮົ່ມພຸ້ນລະ ນັ່ງພັນຢູ່ຮົ່ມພຸ້ນ ມັນຈັ່ງອັນບໍ່ຮ້ອນ. ໂດຍ ຮ້ອນກ່ອນພີ່ນ້ອງເອີຍ ຕັດໃຫ້ມັນແບ່ງເຄິ່ງ ແບ່ງເຄິ່ງ ເຄິ່ງໜຶ່ງເຂົ້າຂີ້ຕະໄພ ເຄິ່ງໜຶ່ງເຂົ້າຕາລາງ ເຂົ້າໄປຈຸເດ້. ໂດຍ ອາກາດຮ້ອນແທ້ໆ ມື້ນີ້ກໍໄດ້ ທາງຕູ້ແມ່ລາວເຮັດກິນຕິ? ໂດຍ ແມ່ເຮັດກິນ. ຮ້ອນ ໄປຢູ່ຮົ່ມກ່ອນກໍໄດ້. ໄປແລ້ວກໍເອົາໂຕນ້ອຍນີ້ເນາະ ອັນນັ້ນເນາະ. ໂດຍ ພໍໄດ້ອັນນັ້ນ ພໍໄດ້ຮອງເທິງ. ກະວ່າເຕັມບໍ່ໂຕນີ້? ບໍ່ລະ ໂຕນີ້ບໍ່? ແມ່ນ ເຕັມ. ຄັນເອົາໄວ້ ຄັນບໍ່ເຕັມໂຕໃຫຍ່ກໍເອົາໄວ້ໂຕນ້ອຍ. ໂຕຢູ່ເທິງ ໂຕນ້ອຍຮອງນີ້ໜ້າຊິເຕັມຢູ່ດອກ ເພາະວ່າມັນຫຼາຍຢູ່. ໄດ້ລັອດນີ້ນະກໍແມ່ນ ໜ້າຝົນນີ້ສຳບາຍເລີຍນີ້ເນາະ ບໍ່ໄດ້ຫາເດ້ພື້ນນີ້. ບໍ່ຫາ. ແບບວ່າເຮົາຫາໃນຊ່ວງນີ້ແຫຼະເນາະ. ໂດຍ ຫາຊ່ວງນີ້ໄວ້ແລ້ວ ຕົກໜ້າຝົນມາກໍແມ່ນສຳບາຍນະ. ເວລາໄປຢູ່ບ້ານເຂົາ ເວລາເຂົາເຮັດກິນເຫັນ ຍາມຝົນຕົກນີ້ ເຂົາບໍ່ມີຟືນອີ່ຫຍັງດັງໄຟ. ເຂົາຕ້ອງ ເວລາເຮັດກິນ ເຂົາຕ້ອງໄປຫາກ່ອນ. ມັນເສຍເວລາ. ໂດຍ ມັນເສຍເວລາ. ອັນນີ້ເຮົາມີໄວ້ຄືຈັ່ງຊີ້ນະ ໄຄແດ່ເນາະ. ໂດຍ ບັດຍາມມີວຽກມີງານ ເຮັດຫັ້ນເຮັດນີ້ ຢູ່ໃນວຽກໃນເຮືອນນີ້ກະ ພື້ນນີ້ກະສຳບາຍ. ໂດຍ ແບບນັ້ນ ບໍ່ຕ້ອງໄປແລ່ນຫາ. ເວລາຝົນຕົກກໍສະບາຍ. ຝົນຕົກກໍສຳບາຍເນາະ. ໂດຍ ກະກຽມຈັດສັນໄວ້ ຖືວ່າຄວາມຮອບຄອບດີ. ໂດຍ ກະກຽມໄວ້ນະພີ່ນ້ອງເອີຍ ມີໄວ້ລະດີ. ໜ້າຝົນເວລາຟ້າລົງຝົນຕົກ ຕົກລິນແນ່ນອນແຫຼະໂຕນີ້ເນາະ. ໂດຍ ໄປຍາກມາຍາກ. ເຖິງວ່າເຮົາຊິໄປຫາຢູ່ປ່າ ເຮົາກໍດັງບໍ່ໄດ້ເນາະ. ເພື່ອຊິຖ້າໃຫ້ມັນແຫ້ງກ່ອນ ເພື່ອມັນຊິແຫ້ງ. ອັນນີ້ມີໄວ້ນັ້ນໂອເຄແລ້ວ ຖືວ່າເປັນການດີພີ່ນ້ອງເອີຍ ວາງແຜນໄວ້ດີຢູ່ເນາະ. ສະດວກສຳບາຍ ພວມມີເວລາຈັ່ງຊີ້. ໂຕນີ້ກໍຊິເອົາໄວ້ຫຼັງຄືກັນນີ້ເນາະ. ໂດຍ ຫາກແຕ່ວ່າຄົງຊິບໍ່ຮອດໜ້າຝົນດອກ. ອັນນີ້ດັງເລີຍ ມັນແຫ້ງແລ້ວ. ມັນແຫ້ງແລ້ວເນາະ. ໂດຍ ເອົາມາແຕ່ໄຮ່ ອັນນີ້ ທາງໄຮ່ ເວລາ ແລ້ວກໍເອົາມາເລີຍ. ເວລາໄປໄຮ່ໄປຫຍັງນະ ກໍຍ່າງໄປໄດ້ ຂາກັບມາແລ້ວກໍແບກມານຳໄດ້ເນາະ. ໂດຍ ເພາະວ່າມັນ ມື້ນັ້ນແບກມັດສ່ຳນີ້ ແມ່ເວົ້າ ໂອ້ຍ ເທື່ອລະໜ້ອຍກໍໄດ້ ບໍ່ເປັນຫຍັງ. ແລ້ວເຈົ້າຂອງເປັນຜູ້ຂີ້ຄ້ານ ແລ້ວກໍແບກໝົດເລີຍ. ຄົນຂີ້ຄ້ານແບກຫຼາຍ. ຢາກເອົາບາດດຽວເລີຍແມ່ນພໍເລີຍ. ໂດຍ ແມ່ເວົ້າ ອັນນີ້ລະເຂົາວ່າຄົນຂີ້ຄ້ານນະ. ເທື່ອລະໜ້ອຍນຳບໍ່ຢາກຫຼາຍເທື່ອ ເອົາເມືອເມືອກໍ ເມື່ອຍ ຢາກໄດ້ບາດດຽວ. ໂດຍ ເອີຍເນາະ ທາງຝັ່ງທາງນັ້ນນີ້ກໍແມ່ນໂອ້ຍເນາະ ເຂົາເພິ່ນຕຽມປູກເຂົ້າບໍ່? ເບື້ອງນັ້ນບໍ່? ແມ່ນ ອັນນັ້ນເຂົາປູກມັນນະ. ເພາະອັນນີ້ນະ ອັນທາງນີ້ນະ ໂຕນີ້ບໍ່? ແມ່ນ ໂດຍ ລາວຊິປູກມັນກັບປູກກ້ວຍ. ອໍ ສ່ວນໃຫ້ອ້າຍຊາວກຸງມີ. ມັນເປັນຫ້ວຍບໍ່? ເບິ່ງ ບໍ່ຕູນກໍຍັງບໍ່ໄດ້ສ່ອງຈັກເທື່ອເດ້. ນີ້ນະ ເບິ່ງກ່ອນເດີ. ໂດຍ. ກໍມັນເປັນອີກຊັ້ນໜຶ່ງນະນີ້ເນາະ. ໂອ້ ກ້ວຍ ສວນກ້ວຍຫອມນ້ອງອັນນັ້ນ. ອັນນີ້ນະ? ໂດຍ. ກ້ວຍຫອມເຈົ້າບໍ່ຕົວນີ້? ໂດຍ. ຍາວລົງໄປພຸ້ນບໍ່? ໂດຍ. ຮອດບໍ່ພຸ້ນນະ? ບໍ່ ແຖວນີ້. ອໍ ສະເພາະໃນນີ້ຊື່. ໂດຍ ຢູ່ພຸ້ນນະ ກ້ວຍແມ່ຕັງຈິງ. ເວລາໜ້າຝົນມານີ້ກໍນ້ຳເຕັມເດ້ນີ້ເນາະ. ມີບໍ່ນ້ຳ? ໂດຍ ເຕັມເຄິ່ງໜຶ່ງ. ເຕັມເຄິ່ງໜຶ່ງ. ບໍ່ຮອດດອກສວນກ້ວຍນີ້. ມັນເປັນນ້ຳຫ້ວຍເດ້. ແຄ່ນ້ຳເຊ ແບບວ່ານ້ຳມັນຂຶ້ນເດ້ ເຫັນ ມັນກໍ ຍື່ງຂຶ້ນມາ. ໂດຍ ແຕ່ບໍ່ຮອດນີ້ ຮອດໄຮ່ພຸ້ນ ຄາໄຮ່ນະ. ມັນຮອດ. ເລີ່ມຖາງຂຶ້ນໄປແລ້ວເນາະ. ບໍ່ ອັນນັ້ນດິນເຂົາ. ຂອງເຂົາເຈົ້າອີກບໍ່ ຝັ່ງທາງນີ້? ບໍ່ ມີແຕ່ເບື້ອງນີ້ ເບື້ອງທີ່ເຂົາຖາງແລ້ວນັ້ນ ດິນເຂົາ ອ້າຍເຂົາ. ເອົ້າ ນຶກວ່າແມ່ນເບິດ ບໍ່ແມ່ນບໍ່ຊັ້ນເນາະ? ບໍ່ແມ່ນ ດິນຄົນຢູ່ບ້ານອື່ນອີກອັນນີ້. ເນາະເອີຍ. ແຕ່ກີ້ເຂົາກໍເຮັດສວນມັນຢູ່ ອັນນີ້ເຂົາບໍ່ໄດ້ເຮັດແລ້ວ. ບໍ່? ໂດຍ. ແປນໄດ້ມີແຕ່ໄມ້ໄຜ່ບັດນີ້ເນາະ. ໂດຍ ໄມ້ໄລ່ອັນນີ້. ໄມ້ໄລ່ບໍ່? ໂດຍ. ບັດຍາມໄປຫາມັນກໍບໍ່ຍາກແລ້ວນີ້ເນາະ. ຄັນແບບວ່າລາວຍັງອ່ອນນີ້ ຫາບໍ່ໄດ້. ໄດ້ຢູ່ໜໍ່ໄມ້ ແຕ່ຂີ້ຄ້ານປອກມັນນ້ອຍໆ. ອໍ ມັນເປັນແໜງມັນຫັ້ນບໍ່? ໂດຍ. ທາງນັ້ນກໍຂອງເຂົາເຈົ້າເນາະ ອີກເຈົ້າໜຶ່ງຫັ້ນເນາະ. ຄົນບ້ານກະດັບອັນນັ້ນ. ໂອ້ ພູເຂົາລູກໜຶ່ງນີ້ກໍແບ່ງກັນນະພີ່ນ້ອງເອີຍ. ແຕ່ລະເຂດ ແຕ່ລະໝ່ອງ ແຕ່ລະຈຸດ ລະເຂດຮ່ວມກັນບາດນີ້. ຖ້າວ່າເປັນຂອງເຮົາເພິ່ນນີ້ ໂອ້ ຄັກໄດ໋ນີ້ເນາະ. ກວ້າງຊ້ຳ ພູເຂົາລູກໜຶ່ງ. ແຖວນີ້ມີແຕ່ກ້ອນຫີນໃຫຍ່ທີ່ເຫັນນະ. ບໍ່? ໂດຍ ແຖວກົກໄມ້ໃຫຍ່ໆ ນີ້. ໂອ້ ແຖວນີ້ບໍ່? ໂດຍ ແຖວນີ້ມັນຊິມີດິນ ແຖວນີ້. ໂດຍ ຄັນວ່າປູກເຂົ້າກໍແຖວນີ້ແຫຼະງາມ ແຖວນັ້ນມັນມີແຕ່ຫີນຫຼາຍ. ມັນຫາກນ້ຳໄດ້ຊິຖ້ວມນະ. ປູກເຂົ້າກໍໄດ້. ລາວທາງນີ້ລາວຊິປູກກ້ວຍ. ບໍ່? ລາວປູກເຂົ້າແບບວ່າ ຊິໂຊເຂົ້າຊິໄດ້ກິນຫຼືບໍ່ ແຕ່ກ້ວຍນັ້ນງາມ ດິນແບບນີ້. ຖ້າວ່າປູກກ້ວຍນີ້ໂອເຄເລີຍ. ໂດຍ ຄືກ້ວຍນ້ອງເຫັນ ມັນຈະເປັນມີຫີນແບບນີ້ຄືກັນແຫຼະ ເຮົາຂຸດ ເວລາເຮົາຂຸດມັນຍາກ. ແບບວ່າຫີນມັນຫຼາຍຢູ່ລຸ່ມນະ ມີແຕ່ໃຫຍ່. ແລ້ວມັນກໍງາມກ້ວຍແບບນັ້ນ. ເນາະເອີຍ ຄັກແນ່ເດ້ຊະນີ້. ເອົາ ພີ່ນ້ອງເອີຍ ກໍຖືວ່າໄດ້ມາອອກກຳລັງກາຍຊ່ອຍທາງນ້ອງລາເພິ່ນອີກຮອບໜຶ່ງ. ໂດຍ. ຊ່ວງຊ່ວຍໆໜ້ອຍໜຶ່ງເນາະ. ໂດຍ. ກຳລັງລຳລຽງ ກະກຽມທ່ອນພື້ນໄວ້. ໂດຍ. ໃສ່ຕາລາງເຮືອນ ຕຽມຄວາມພ້ອມວ່າຊັ້ນຊະ. ຍາມເຮົາຕ້ອງການ ຫຼືວ່າຊ່ວງລະດູໜ້າຝົນເນາະ. ໂດຍ. ກະອາດຈະບໍ່ໄດ້ເຕັ້ນແລ່ນຫາພື້ນ ເພາະວ່າເຮົາມີແລ້ວ. ໂດຍ. ເວລາຈຸດໄຮ່ກໍມີຕື່ມອີກ ເພີ່ມຕື່ມອີກເນາະ. ໂດຍ ເອົາຢູ່ໄຮ່ ແບບວ່າມັນໄໝ້ໝົດເລີຍແບບນີ້ ເຫັນບໍ່? ໄດ້ຫຼາຍຟືນແບບນີ້ ເພິ່ນຖາງລົງກັນເນາະ. ໂດຍ ນ້ອງກໍຄືກັນ ແບບວ່າຕັດໝົດກົກຂີ້ເຫຼັກອີ່ຫຍັງ ກໍມັນເປັນກິ່ງມັນເຫັນ ກິ່ງນ້ອຍໆນັ້ນລະ ເຮົາກໍເອົາມາ ແບບວ່າໂຕໃຫຍ່ນີ້ເຮົາກໍປະຢູ່ໄຮ່ ແບບວ່າເຮົາແບກບໍ່ໄຫວເດ້. ເອົາມາບໍ່ໄດ້. ໂດຍ ເອົາມາ ເອົາໄດ້ໃນສ່ວນທີ່ເຮົາແບກໄດ້ຮະ. ໂດຍ. ເຮັດພື້ນພີ່ນ້ອງເອີຍເນາະ ຖືວ່າດີລະ ເຮົາມີໄວ້ພໍໄດ້ໃຊ້ໄດ້ສອຍເນາະ. ໂດຍ. ໄປຊັ້ນ ບັດນີ້ຫາກິນເຂົ້າກິນນ້ຳກ່ອນນ້ອງເອີຍ. ເພາະວ່າແຕ່ເຊົ້າພຸ້ນນ້ອງເພິ່ນຍັງບໍ່ທັນໄດ້ກິນເຂົ້າວ່າຊັ້ນ ທັງແມ່ເຮັດແນວຢາກແນວກິນຢູ່ເນາະ. ໂດຍ ເວລາເອົາໝາກສາລີໄປຕົ້ມນຳເດີ. ໂດຍ ແລ້ວແມ່ເຮັດກິນ ນ້ອງຊິຕົ້ມ ແລ້ວກໍກິນນຳກັນເນາະ. ໂອ້ຍ ບໍ່ຍາກດອກ ບໍ່ຍາກ ໄປຊື້ມາຝາກ. ບໍ່ ຊື້ມາຝາກ ແຕ່ກໍກິນນຳກັນ ກິນຫຼາຍຄົນມ່ວນ. ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈຫຼາຍໆເນາະ. ໂດຍ. ໄປ ບັດນີ້ຢູ່ດີມີແຮງ. ໂດຍ. ລ່ຳລາລະ. ໂດຍ ສະບາຍດີລະ ສະບາຍດີ ຂອບໃຈເດີທີ່ເອົາໄປຟືນນຳນ້ອງ. ໂດຍ ບໍ່ເປັນຫຍັງ ຕາມສັນຍາເດີ. ໂດຍ. ເວົ້າມື້ວານນີ້ວ່າຊິມາຊ່ອຍ ຊ່ອຍໄດ້ເດ້ນີ້. ໂດຍ. ອາດຈະບໍ່ແລ້ວແຫຼະ ຂອບໃຈແລ້ວ. ໂອເຄ ຂອບໃຈຫຼາຍໆແລ້ວ. ມາ ໂດຍ ວັນນີ້ໄປກິນເຂົ້າຊະຫຼາຍ. ບໍ່ກິນເຂົ້ານຳກັນກ່ອນບໍ່? ຮຽບຮ້ອຍແລ້ວລະ ກິນກາແຟມາເບິ່ງໜຶ່ງນີ້. ກິນແຕ່ກາແຟບໍ່ ບໍ່ກິນເຂົ້າ. ຊ່ວຍພຸ້ນ ເຂົ້າເຊົ້າອ້າຍນະເປັນເຂົ້າທ່ຽງ ເຂົ້າທ່ຽງເປັນເຂົ້າແລງ ສອງເວລາ. ກິນ ລອງກິນແບບນັ້ນກະເພາະ. ຫາກວ່າ ແຕ່ມັນກະບໍ່ດີເດ້. ໂດຍ ກິນເຂົ້າບໍ່ຕົງເວລານີ້ບໍ່ດີ. ຄ່ຳຕອນເຊົ້ານະກິນໂລດ ກິນໄດ້ເທົ່າໃດແຮ່ງດີ. ຄືກັນແຕ່ກີ້ບໍ່ມັກກິນເຂົ້າຕອນເຊົ້າ ແບບເປັນກະເພາະມາກະອົດເຂົ້າບໍ່ໄດ້ອີກ. ຫິວມາແລ້ວເຈັບຕິ. ແມ່ນ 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 ນັ້ນແຫຼະ ກໍມີແຕ່ວ່າກິນໃຫ້ມັນຕົງເວລາລະຖືກຕ້ອງລະ. ໂດຍ ກິນຄືອ້າຍນີ້ບໍ່ໄດ້ ອັນຕະລາຍພີ່ນ້ອງເອີຍ. ໂດຍ ປ້າ ນີ້ຜັກຫຍັງ? ຜັກເສີມເປ ຜັກຫອມເປບໍ່? ໂດຍ ແຖວນີ້ ເນາະ ເຮີ້ຍ ຫຼາຍອີ່ຫຼີນີ້. ເອົາມາປູກຢູ່ເຮືອນນີ້ໄດ້ການເດ້ນີ້. ແຕ່ບ່ອນດຽວ ບ່ອນພຸ້ນ. ສະບາຍດີ. ສະບາຍດີເດີ. ພັກເບຣກ ພໍດີຊິຮອນໂຕນັ້ນແຫຼະ ມັນຍາວໂພດລາວວ່າ. ກິນເຂົ້າກ່ອນລາວວ່າ ຫິວເຂົ້າລາວວ່າ. ເຂົ້າເປັນຫຍັງລະ? ເອົາ ລົມກັບນ້ອງເພິ່ນເດີ ຈະເບົາຍາວເດີ. ຮ້ອນພີ່ນ້ອງເອີຍ. ນະ ໂອເຄເນາະພີ່ນ້ອງເນາະ ທາງບ່າວຕົນກໍຊິຂໍລ່ຳລາກ່ອນ. ຂອບຄຸນ ຂອບຄຸນຫຼາຍໆ ທີ່ຄອຍເປັນກຳລັງແຮງໃຈເນາະ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນ ບໍ່ປະບໍ່ຖິ້ມ. ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ພົບເຈີກັນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ລາແລ້ວ ສຳບາຍດີເດີເນາະ ໄປ.